ເມນູນີ້ຈະອອກສົ້ມຫວານເຄັມນິດໜຶ່ງ. ອັນນີ້ແມ່ນນ້ຳມັນໝູທີ່ເປັນໝູສາມຊັ້ນເນາະ. ກ່ອນອື່ນຢາກໃຫ້ຊີ້ນມັນແໜ້ນ ເຮົາກະເອົາດຸກຂ່າງມາຈືນຜ່ານໆກ່ອນ. ເຮັດແບບນີ້ມັນຈະແຊບກ່ອນທີ່ເຮົາເອົາດຸກຂ່າງລົງໄປຕົ້ມກັບໝາກເລັ່ນ ກັບພວກຊອດຕ່າງໆເນາະ. ຖ້າເຮັດແບບນີ້ຫັ້ນນະ ມັນຈະເຮັດໃຫ້ເນື້ອມີຄວາມແໜ້ນທາງນອກ ແລະ ທາງໃນມັນຈະນຸ້ມໆ. ນີ້ແມ່ນນ້ຳຊອດທີ່ຕຽມເຮັດປະໄວ້ເນາະ. ນ້ຳປາສອງບ່ວງຕັກກິນ, ນ້ຳຕານໜຶ່ງ ແລ້ວກະຈະມີພິກໄທ, ໃສ່ຊອດໝາກເລັ່ນໜ້ອຍໜຶ່ງ ເພື່ອໃຫ້ມີສີສັນ. ຫຼັງຈາກນັ້ນເຮົາກະຈຽວຫອມບົວ, ກະທຽມ, ໝາກເລັ່ນສົດ ແລ້ວກະໃສ່ຊອດທີ່ເຮົາປຸງຫວ່າງກີ້ນີ້. ຫຼັງຈາກນັ້ນກະໃສ່ຊີ້ນທີ່ເຮົາຈືນຜ່ານໆ. ເຮົາກະມາເຮັດໃຫ້ມັນສຸກເຕັມຮ້ອຍ, ໃສ່ນ້ຳໃຫ້ມັນສຸກໄວ ແລ້ວເຮົາກະປິດຝາ. ຫຼັງຈາກມັນໃກ້ຊິໄດ້ແລ້ວ ເຮົາກະເປີດເບິ່ງ ແລ້ວກະເຈາະເບິ່ງ ເຫັນຊີ້ນນຸ້ມໆກະຖືວ່າໄດ້. ແຕ່ວ່ານ້ຳຊອດນີ້ນະ ຖ້າວ່າໃຜຢາກໄດ້ແບບນີ້ກະຖືວ່າກິນໄດ້ເລີຍ. ແຕ່ຂ້ອຍຫັ້ນນະ ຍັງຢາກໃຫ້ມັນແຫຼວໆຢູ່ຫັ້ນນະ, ໃຫ້ມັນແຫ້ງໄປກວ່ານີ້ອີກໜ້ອຍໜຶ່ງ. ແບບນີ້ແຫຼະ ພໍດີງາມ. ແລ້ວເຮົາກະໃສ່ອັນໝາກນາວລົງໜ້ອຍໜຶ່ງເນາະ ເພື່ອຕັດຄວາມຫວານກັບຄວາມເຄັມ. ໝາກນາວນີ້ແມ່ນເຮົາຕ້ອງໃສ່ຕອນລົງທ້າຍເດີ້, ບໍ່ຕ້ອງໃສ່ຕອນທີ່ເຮົາຕົ້ມໃຫ້ມັນຟົດໆ ທີ່ຍັງເປີດໄຟຫັ້ນນະ. ມັນຈະມີຄວາມຂົມ ແລະ ມັນຈະບໍ່ມີກິ່ນຫອມ. ເມນູນີ້ນະ ອັນສຳຄັນແມ່ນຫຼັກໆ ແມ່ນໃສ່ຫົວບົວກັບກະທຽມຫຼາຍໆເດີ້, ມັນເຮັດອອກມາຈຶ່ງແຊບ.